ຍັດຂຶ້ນໄປກ່ອນກໍໄດ້ ດຽວຈັ່ງລຽງເບິ່ງ. ເອົາ ຮັບເອົາເອີຍ ຮັບເລີຍ ເອົາ ຮັບເອົາກ່ອນ. ໂອ້ຍ ລາວກໍເນາະ ມັນໄດ້ ຍິ້ມແລ້ວບັດນີ້ ຕ້ອງມ້າງ ເອົາດຶງໄປອີກຕົວນັ້ນນະ. ເບິ່ງຕະປູນີ້ ເອົາ ໄດ້ບໍ່ເຈີ ເຮັດ ໜຶ່ງ ສອງ ສາມ ນີ້ ໄຂ່ໄກ່ ມີຢູ່ຫ້າແຕະເນາະ. ໂອ້ ນີ້ພີ່ນ້ອງເອີຍ ກະທະຢ່າງດີເດີເດ້ນີ້ ໝໍ້ກະທະ ແຂງປົກເລີຍນີ້. ແມ່ນຫຍັງບາດນີ້ ບ່ວງ ບ່ວງ ນີ້ ບ່ວງກັບ ເອົາ ພີ່ນ້ອງເນາະ ມາຕໍ່ກັນອີກຄລິບນີ້ ໄປເຫັນຕົວຈິງນຳກັນແລ້ວກໍ ໂອ້ຍ ພີ່ນ້ອງເອີຍ ເວົ້າບໍ່ອອກ ປາກບໍ່ຫຼັງເລີຍເນາະ ພີ່ນ້ອງເນາະ. ສະເພາະສະພາບບ້ານເຮືອນຊານລານແປ້ນນີ້ກໍພໍແຮງແລ້ວ ພີ່ນ້ອງເອີຍ ມາເຈີສະພາບຈິດໃຈອີກເນາະ ທັງໃນຄອບຄົວ ລູກຕັ້ງຫົກຄົນ ທີ່ຈະຮັບພາລະດູແລ ແລ້ວກະຜົວກະແນ່ນອນເນາະ ພີ່ນ້ອງເນາະ ກະໄປຢູ່ກັບຄົນໃໝ່ ແລ້ວກະບອກວ່າໃຫ້ເຈົ້ານັ້ນດູແລລູກຊະເລີ ວ່າຊັ້ນເນາະ. ທາງເມຍລາວກໍເລີຍຄ້ອຍໃຈ ຈົນຮອດ 4 ເດືອນນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າເຮົາກະຕາມນັ້ນແຫຼະ ພີ່ນ້ອງເອີຍເນາະ ທຸກກຳລັງໃຈ. ມາມື້ນີ້ກະນີ້ແຫຼະ ພີ່ນ້ອງເອີຍເນາະ ໄປເບິ່ງຕົວຈິງນຳກັນແລ້ວກະເນາະ ມີແຕ່ວ່າຈະນຳເຄື່ອງຂອງທີ່ຢູ່ໃນລົດນີ້ ແມ່ນເບິດເລີຍນີ້ ພີ່ນ້ອງເນາະ ຈະນຳຂຶ້ນໄປມອບໃຫ້ທາງເອື້ອຍສາລີເນາະ ພີ່ນ້ອງເນາະ. ນ້ຳຕາຕົກໃນ ກອດລູກນ້ອຍໄຫ້ນ້ຳຕາຄຸພັງຍາວໆ. ຫວັງວ່າເຄື່ອງຂອງນີ້ ພີ່ນ້ອງເນາະ ຈາກທາງແມ່ໃຈດີຢູ່ທາງຕ່າງປະເທດເນາະ ເພິ່ນກໍໄດ້ສົ່ງຄວາມຮັກຄວາມແພງ ແນວຢູ່ແນວກິນມາໃຫ້. ຫວັງວ່າຄອບຄົວລາວກໍຈະພໍໄດ້ບັນເທົາ ອາດຈະມີກຳລັງໃຈຂຶ້ນ ລ້ຽງລູກລ້ຽງເຕົ້າແດ່ບາດນີ້ ພີ່ນ້ອງເນາະ. ບາງຄົນເຮົານີ້ເມື່ອຍຫຼາຍ ຄິດຫຼາຍນີ້ ຄິດເສົ້ານີ້ ໂຫຍ ເປັນໄປໄດ້ເລີຍ ພີ່ນ້ອງເນາະ ໂລກຊຶມເສົ້ານີ້. ຄິດສັ້ນກໍເປັນໄປໄດ້ເລີຍ ພີ່ນ້ອງເນາະ. ເພາະລຳພັງລູກຫຼາຍພໍແຮງນະ ພີ່ນ້ອງເນາະ ແລ້ວກໍເມື່ອຍເດ້ ພີ່ນ້ອງເອີຍ ເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ກໍຍັງຢູ່ບ້ານຕານາງເນາະ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເນາະ. ມື້ນີ້ກໍມາເປັນສະພານບຸນໃຫ້ທາງແມ່ໃຈດີເນາະ ຢູ່ທາງຕ່າງປະເທດເນາະ. ທາງແມ່ເພິ່ນກໍບໍ່ໃຫ້ອອກຊື່ປະສົງອອກນາມເນາະ. ເຄື່ອງຂອງນີ້ເຮົາຊື້ນີ້ເບິດໄປເກືອບ 2 ລ້ານເນາະ ພີ່ນ້ອງເນາະ ຊື້ໄປ 2 ລ້ານ ປະມານ 2 ລ້ານ 8 ນີ້ແຫຼະ ພີ່ນ້ອງເນາະ. ຍັງເຫຼືອຢູ່ 2 ແສນ ດຽວບໍ່ຊຽງກໍຈະນຳເງິນສົດມາມອບໃຫ້ທາງລາວ ໄວ້ທາງເອື້ອຍສາລີ ເອົາໄວ້ໃຫ້ໃຊ້ແດ່ຈັກໜ້ອຍນະ ພີ່ນ້ອງເນາະ. ເບິ່ງກ່ອນ ຍັງມີຢູ່ ພີ່ນ້ອງເນາະ. ໄປເນາະ ເຮົາບາດນີ້ເຮັດຈັ່ງໃດເຈືອງ ຈະນຳແນວໃດກ່ອນເຮົາ? ດຽວຫິ້ວຂຶ້ນໄປເບິ່ງເບິດລະ ຈັ່ງອັນນ່າ ຂຶ້ນໄປແກະເບິ່ງນຳກັນເນາະ. ເອົາ ດຽວອັນສະຕັອບກ່ອນກໍໄດ້ລະ. ເອົາ ພີ່ນ້ອງເນາະ ມາຕໍ່ກັນ. ເອົາ ດຽວເອົາອັນນີ້ ຜ້າຫົ່ມຜ້າແພເນາະ ແລ້ວກະ ໂອ້ ຫຼາຍເດ້ພີ່ນ້ອງເອີຍເນາະ ບໍ່ໄດ້ມີໜ້ອຍເດ້ນີ້. ໂອ້ ເບິ່ງ ເອົາ ມັນກໍຈະເປັນພວກອາຫານການກິນ ເພາະວ່າບໍ່ຊຽງເນັ້ນເປັນຂອງບໍລິໂພກພີ່ນ້ອງ ເປັນແນວກິນເນາະ. ອັນນີ້ກໍຊິເປັນໄຂ່ ດຽວຂຶ້ນໄປເບິ່ງນຳກັນນີ້ພຸ້ນລະ. ເອົາ ດຽວຫາຜູ້ຊ່ວຍກ່ອນ. ອັນຜູ້ນັ້ນຊື່ຫຍັງເກາະ ເອີ້ນລາວມາຢູ່. ໄປຈຸໃນບໍ່? ມາພີ້ລູກ. ເອົາ ເພາະວ່າທາງເອື້ອຍສາລີລາວຄາລູກນ້ອຍ ພີ່ນ້ອງ. ມາພີ້ລູກເຈົ້າ. ແນວປານໃດ? ໂອເຄ ເອົາ ຊື່ແນວໃດເກາະເຈົ້າ? ຊື່ຈອຍ. ນ້ອງຈອຍ. ຢູ່ບ້ານນີ້ບໍ່ເຈົ້າກໍລູກ? ໂດຍ ໂດຍ. ເອົາ ດຽວນ້າບ່າວລົບກວນອັນຫິ້ວເຄື່ອງຊ່ອຍນ້າບ່າວເດີລູກເດີ. ດຽວຊິໃຫ້ ຊ່ວຍຮອນໜຶ່ງຊິເຕ ຄ່າຕອບແທນເດີລູກເດີ. ຂຶ້ນໄປເຮືອນນະພຸ້ນ ຢູ່ໄປນຳກັນນັ້ນແຫຼະ. ເອົາລູກ ໂອ້ ໜັກແທ້ໂຕນີ້ ໄດ້ບໍ່ໂຕນີ້? ດຽວໄປຈອດກໍຊິດົງເກ. ເອົາຕົວເວົ້າກໍໄດ້ ດຽວເດີ. ມັນມີແຕ່ແນວໜັກເດ້ເນາະ. ເອົາຕົວນີ້ໄດ້ບໍ່? ໄປ ໂອເຄ ດຽວບ່າວຊຽງຊິເອົາຕົວນີ້ ດຽວເອົາເຈືອງເຂົ້ານີ້ ເຮົາຈັ່ງລົງມາຮອບຫຼັງກໍໄດ້ເນາະ. ໂດຍ. ມາຊະເຈົ້າ ໄປເຮົາ ດຽວຖົງຕົວນີ້ອ້າຍເອົາກໍໄດ້. ດຽວບໍ່ຕົວນີ້ ອັນນີ້ເປັນອັນນີ້ ເອົາໄວ້ຂ້າງໃນ ອີກຮອບໜ້າເນາະ. ໂດຍ. ໄປພີ່ນ້ອງ ຢູ່ແຈ້ງກໍຊິຢູ່ຕົວນີ້. ຮຶບ ໄປ ໂຄ້ງໄປໝ່ອງພຸ້ນລະ ໝ່ອງທີ່ມັນຂຶ້ນງ່າຍໆແດ່. ສອງຮອບພຸ້ນລະ ເກືອບມັນຫຼາຍ. ມີແຕ່ເຮືອນລາວຫັ້ນແຫຼະຫັກບາດນີ້. ເອົາ ເອີ້ນບອກລາວໃຫ້ຈັດແຈງເປັນລຽງອັນລົດເຈືອ. Mẹ rơmat lĕ ao mẹ đa ta sir ker. Chon tơk đong lĕ mẹ nó hon bơm. ເອົາວາງກ່ອນລະ. ເອົາຫັ້ນແຫຼະ ເອົາ ດຽວຍັດຂຶ້ນໄປກ່ອນກໍໄດ້ ດຽວຈັ່ງລຽງເບິ່ງ. ເອົາ ຮັບເອົາເອື້ອຍ ຮັບເລີຍ ເອົາ ຮັບເອົາກ່ອນ. ໂອ້ຍ ລາວກໍເນາະ ມັນໄດ້ຕ້ອງມ້າງກ່ອນແຫຼະ. ເອົາ ອັນນີ້ຂຶ້ນໄປກ່ອນ. Nương nó yon yua pin mẹ a đong này mà. ເອົາ ໂອເຄ ເອົາ ໂດຍ ເອົາ ດຽວມາອີກເດີ. ໄປ ເຮົາລົງໄປພຸ້ນບາດນີ້ ອີກຮອບໜຶ່ງ. ຕົວນີ້ແຫຼະຊິໜັກບາດນີ້ ເຂົ້ານີ້ແຫຼະນະ ເຂົ້ານີ້ແຫຼະ. ນ້ອງຈອຍ ລົງມາລູກ. ໃຫ້ນ້ອງເພິ່ນຫິ້ວຊ່ອຍກິນນີ້. ຖອດເສື້ອແລ້ວບາດນີ້ ຈະນອນ. ເອົາ ຈັບນີ້ກ່ອນກໍໄດ້ຊະ ດຽວອັນນ່າ ບໍ່ຈີ້ໃສ່ແມ່ຕູ້ເດີ ລາວ ໂດຍ ລາວສູບນີ້ ດຽວກ່ອນ ນ້ອງຈອຍ ແລ້ວນ້ອງຈອຍ ເອົາລູກອ່ະ ຂອບໃຈ. ໂດຍ ເອົາ ຂອບໃຈຫຼາຍໆຫຼ້າເດີ ເພາະເບິດສຸດທ້າຍແລ້ວ ສຸມາເອົາກໍໄດ້ ອັນນີ້ນະ ຕົວນີ້ຕິເຈືອງບໍ່ນີ້ ເຮົາແບກເອົາກໍໄດ້ ເຈົ້າແບກໄດ້ບໍ່? ດຽວໄຂ່ ນີ້ລະຊະເນາະ ນີ້ມາ ນ້ອງຈອຍບໍ່? ນ້ອງຈອຍອຸ້ມບໍ່? ເນາະ ໂດຍ ເອົາຊ່ອຍນ້າບ່າວອີກບາດໜຶ່ງເດີລູກເດີ ມີດາໄວ້ເກມເອົາ ມີດາເກມ ຮະ ເອົາມີໄວ້ກ່ອນກໍໄດ້ ເອົາຊະ ເພາະວ່າຢາກລະວັງກ້ອງແດ່ພີ່ນ້ອງ ເດັກນ້ອຍຫຼາຍ ເອົາຫິ້ວຕົວນີ້ລູກ ນ້ອງຈອຍນີ້ຫິ້ວຕົວນີ້ ມັນຊິໜັກ ນີ້ມັນເປັນໄຂ່ ຢ້ານມັນຊິແຕກ ໄດ້ບໍ່? ລຽບ ອ່ະ ຄ່ອຍເດີ ໄຫວຢູ່ບໍ່ເນາະ ຮະ ໄດ້ບໍ່? ຄັນບໍ່ໄດ້ຈະໃຫ້ແບກ ໜຶ່ງ ສອງ ສາມ ເອົາ ໄປ ໄປທາງເກົ່າພຸ້ນແຫຼະ ຢ້ານເຮືອນນະ ລາວນັ້ນລຸ ເຈົ້າຍູ້ນໃສ່ແຮງໆໂລດເດີ ໂດຍ ຕຳແຮງໂລດ ເອົາຫັກໂລດ ເກີນໜ້ອຍແລ້ວຫະ ເອົາໃສ່ລູກ ອໍ ຜູ້ນັ້ນບໍ່? ເອົາ ຍິງເວດລວງເອົາບໍ່? ເອົາ ເຮັດ ເຄຍແມ່ ດຶງຕົວນັ້ນໄປອີກແນ່ ນີ້ຊິເອົາເຂົ້າວາງ ເອົາຍັບພຸ້ນອີກນະ ມູດໄປກີ້ ເອົາ ມູດໄປ ເອົາມາ ໜັກ ຍັບມາເຈືອງເຮົາ ເອົາດຶງໄປອີກຕົວນັ້ນນະ ເບິ່ງຕະປູນີ້ ເອົາ ໄດ້ບໍ່ເຈືອງ ເຮັດ ໜຶ່ງ ສອງ ສາມ ຮຶບ ໂອ້ຍ ເອົາຄ່ອຍເດີ ໂຕນີ້ໄຂ່ເດີ ໂຕນີ້ລູກ ຄ່ອຍໆ ຄ່ອຍໆ ມັນຊິແຕກ. ເອົາ ຍື່ນໃຫ້ເອື້ອຍລາວ ຍື່ນໃຫ້ເອື້ອຍລາວ ມັນໜັກ. ໃຈນ້ອງເອີຍ. ຜູ້ນີ້ໃຜ ລູກເຈົ້າບໍ່ ຜູ້ນີ້ນະ? ເອີ ລູກ. ເອີ ລູກເຈົ້າບໍ່? ເອີ ສະບາຍດີກ່ອນລູກ ສະບາຍດີກ່ອນ. ພໍດີລະ ຈະໄປຂຶ້ນໄປນັ່ງນຳແມ່ເຈົ້າຜູ້ໄປ. ໄປ ດຽວເດັກນ້ອຍນະບໍ່ຂຶ້ນກໍຢ່າ. ແຊງໄວ້ບໍ່ ແຊງ ໄປຫຼິ້ນພຸ້ນເດີເດັກນ້ອຍເດີ. ດຽວຈັ່ງໃຫ້ເພິ່ນມາຫຼິ້ນເດີ. ອ່ະ ໄປເຮົາບາດນີ້ ເດັກນ້ອຍໄປຫຼິ້ນພຸ້ນກ່ອນເດີ. ດຽວຈັ່ງມາເດີ. ໄປ ຫຍັບເຂົ້າໄປໃນພຸ້ນກໍໄດ້ລູກ ເຂົ້າໄປໃນພຸ້ນນະ. ດຽວນ້າບ່າວຈັດອັນນີ້. ຂອບໃຈນ້ອງເອີຍ. ໂອ້ຍ ເນາະ ໄປລູກໄປ ຢືນນັ່ງໃກ້ແມ່ເຈົ້າພຸ້ນ. ເອົາເຈີຂຶ້ນມາເຮົາ ນັ່ງມຸມເກົ່າຫັ້ນແຫຼະ ມັນຮ້ອນແດດ. ເອີຍ ເນາະ ພີ່ນ້ອງເອີຍ. ເອົາ ອັນນີ້ພາກັນນັ່ງເຊົາເມື່ອຍກ່ອນກິນນີ້ພີ່ນ້ອງເນາະ ມາຕໍ່ກັນອີກບາດນີ້ເນາະ. ໂອ້ຍເນາະ ຊື່ແນວໃດກໍລູກເຈົ້າ? ຊື່ນາງວັງ. ຮະ? ນາງວັງ. ຊື່ຫຼວງບໍ່? ເອີ ໂອ້ ນ້ອງຫຼວງເນາະ. ຜູ້ນີ້ບໍ່ຜູ້ກົກນະ? ເອີ ອັນກໍ ອັນນົກກໍຊິເອົາ ແມ່ນບໍ່? ທີສອງຕົວນີ້ ຄົນທີສອງບໍ່? ເອີ. ຄົນຜູ້ໃຫຍ່ນັ້ນແມ່ນໄປເຮັດງານຢູ່ຊາຍແດນຫວຽດພຸ້ນແລ້ວເນາະ. ເອີ ໃຊ້ອັນຫາ ເຈົ້າຫາແນວກິນນີ້ໄດ້ຫຍັງກິນນີ້ ມາເບິ່ງຢູ່ຫະ. ມາເບິ່ງຢູ່ຫະ ເບິ່ງຜົນງານກ່ອນ. ໂອ້ຍ ປາພີ່ນ້ອງ ປາ ຫາກະມາເນາະ. ເອີ ດີແລ້ວນະ ວ່າມາແລ້ວພໍດີ ລາວກໍມາກິນເລີຍ ໂຈມມັນເຄື່ອງຊ່ອຍກິນນີ້. ເອີ ດູ ເອົາລູກ ເອົາໄວ້ເຮັດຢູ່ເຮັດກິນເນາະ. ເອົາ ເອື້ອຍເຫັນເປັນຈັ່ງໃດ ເຫັນເຄື່ອງຂອງທີ່ຫຼາຍແບບນີ້ນີ້ກໍ ລຳເບິ່ງນີ້ຄັ້ງແລກໃນຊີວິດເຮົາເບິ່ງນີ້ເນາະ. ເອີ ດີໃຈຢູ່ບໍ່? ໄປ ມີສະອານແຕ່ຕະບັນນັ້ນຍ້ອນ. ເອີ ດີໃຈແລ້ວເນາະ. ດີໃຈນະໄປເກະ. ດີໃຈ. ບໍ່ໄຫ້ເດີບາດນີ້ເດີ ບໍ່ໄຫ້ເດີ ສູ້ໆເດີ. ເອີ ເພາະວ່າມື້ນີ້ເອົາແນວຢູ່ແນວກິນມາແບບວ່າພໍບໍ່ໃຫ້ບັນເທົາຄວາມທຸກໄດ້ນີ້ພີ່ນ້ອງເອີຍ. ເອົາ ບາດນີ້ເນາະ. ຮະ? ພະເຢຊູ. ອໍ ພະເຢຊູ. ໂດຍ ໂດຍ. ເອີ ເອົາ ດຽວເຮົາ ດຽວເຊັງຊິໄລ່ເບິ່ງກ່ອນແນວຢູ່ແນວກິນເດີ. ເອົາ ມີແຕ່ແນວກິນເດີນີ້ເດີ. ເອີ ອັນນີ້ນົມຈັກຢູ່ບໍ່? ນົມກິນເດີນີ້ເດີ. ລູກກິນ. ເອີ ໃຫ້ລູກເນາະ. ເອີ ນີ້ມີຢູ່ສາມແພັກນີ້ພີ່ນ້ອງ. ແລ້ວກະມີສອງແກັດເນາະ. ນີ້ຂະໜົມ. ເອົາ ອັນນີ້ແນວກິນໄປເລີຍອັນນີ້. ແລ້ວກະ ເອົາ ອັນນີ້ບອກເລີຍວ່າ ໂອ້ ພີ່ນ້ອງ ລູກລາວນີ້ຊິບຳລຸງຕຸ້ຍຫຼາຍເຕີບຢູ່ດອກ. ນີ້ ໄຂ່ໄກ່ ມີຢູ່ຫ້າແຕະເນາະ. ມີຫຍັງ ເສື້ອຫຍັງ? ຈັບກ່ອນລູກ ເສື້ອຕົກ. ໄຂ່ມີຢູ່ຫ້າແຕະ. ແລ້ວກະມາເບິ່ງໂຕນີ້ບາດນີ້ ຖົງຫຍັງໂຕນີ້? ເອີຍ ເຈົ້າວ່າອັນ ໂມໜຶ່ງເຈົ້າມັນລຸຊະບໍ່ກີ້ນີ້? ເອີ ເອົາ ຊື້ມາໃຫ້ໃໝ່ເດີ. ລາວຍັງເອົາໂຕນັ້ນມາໃຫ້ເບິ່ງຢູ່. ນັ້ນເອົາໂຕລຸນະ. ເອົາໃໝ່ບໍ່? ເອົາ ລາເກ ລາເກ ນີ້ເດີ ເອົາມາປ່ຽນໃໝ່ເດີ. ເອີ ນີ້ ໂດຍ ໄປໂດຍ ໂດຍ ໂດຍ. ອ່ະ ນັ່ງໂຍດເອື້ອຍ ເຈົ້ານັ່ງ ແລ້ວ ຕະກູເລີຍ ຕະກູກິນນະຕາ. ເອົາ ລາວດີໃຈພີ່ນ້ອງ. ອັນນີ້ຜ້າຫົ່ມອັນນີ້ເດີ. ເອີ ຜ້າຫົ່ມຕຸ້ມໜາວ. ອາຍາ ເອີ ຜືນໜຶ່ງ ແລ້ວກະມຸ້ງມີຢູ່ບໍ່ຢູ່ນີ້ ຢູ່ເຮືອນເຈົ້າ? ເຈືອ ໂອ້ຍ ມຸ້ງເກົ່າເນາະ ຄັນວ່າມຸ້ງເກົ່າ. ເອົາ ອັນນີ້ມຸ້ງ 12 ຟຸດພີ່ນ້ອງເອີຍ. ນອນນຳກັນຫົກເຈັດຄົນພຸ້ນແຫຼະຢູ່ນີ້ເດີ. ເອົາ ອັນນີ້ ແລ້ວກະໝອນ ໝອນນີ້ມີຢູ່ສີ່ໜ່ວຍ ນີ້ພີ່ນ້ອງ. ເອີ ລູກກໍນອນແລ້ວ ນ້ອງເອີຍ. ເອີ ນອນສະບາຍແລ້ວບັດນີ້ເດີ. ແກະໃຫ້ລູກນອນເດີ ມື້ແລງເດີ. ແລ້ວກະເອົາຜ້າຫົ່ມອັນນີ້ມາອີກຜືນ ເປັນສອງຜືນ. ອັນນີ້ກໍເປັນສາດ. ເອີ ດີໃຈບໍ່? ເອົາຖົງນັ້ນມາເຈີ ມາເບິ່ງນີ້. ນີ້ເປັນ ອໍ ໜັກເດ້ພີ່ນ້ອງ. ເອີ ເອົາ ໂຕນີ້ກໍຊິເປັນຖົງບໍລິໂພກເລີຍ. ນ້ຳມັນ ທອດໄຂ່ເດີ. ແຊງ ແຊງ ມັນທອດໄຂ່. ອັນນີ້ນ້ຳປາ. ເຄີຍແຕ່ຈາດາວນະ. ອັນນີ້ພີ່ນ້ອງ ຖົງບັກໃຫຍ່ເລີຍ. ແປ້ງນົວ ເກືອ ສອງ ນ້ຳຕານ ເກືອນີ້ມີຢູ່ສີ່ຖົງເດີ. ໝາກພິກນີ້ບໍ່ມີພີ່ນ້ອງເອີຍເນາະ ໄປເອົາ. ອັນນີ້ປາກະປ໋ອງ ມີຢູ່ສອງ ນີ້ແຫຼະພີ່ນ້ອງ. ອັນນີ້ປາແດກ ອັນນີ້ ນີ້ໃສ່ອັນນີ້ນີ້. ເອີຍ ເອົາໂຕນັ້ນບາດນີ້ ເອົາໂຈມມາໃຫ້ເຮົາເບິ່ງຢູ່ຫະ ໂຈມມາພີ້ ຫຼືວ່າເຈົ້າແກະເບິ່ງບໍ່ຊະ? ແກະເບິ່ງຢູ່ຫະ. ເອົາມາແກະເລີຍ ເຮົາແກະເບິ່ງກໍໄດ້. ເອົາ ມີຫຍັງແດ່ ແກະມາເບິ່ງນຳກັນ. ແກະໂລດ ເອົາຍົກຂຶ້ນມາເບິ່ງບາດນີ້ ມີຫຍັງແດ່. ອາກະຄືຫຍັງ ໝໍ້ໄປ. ໂອ້ ນີ້ພີ່ນ້ອງເອີຍ ກະທະຢ່າງດີເດີເດ້ນີ້ ໝໍ້ກະທະ ແຂງປົກເລີຍນີ້. ແມ່ນຫຍັງບາດນີ້ ບ່ວງ ບ່ວງ ນີ້ ບ່ວງກັບ ນ້ຳ ແລ້ວກໍ ນີ້ພີ່ນ້ອງເອີຍ ຖ້ວຍ ຖ້ວຍບ່ວງເນາະ. ອັນນີ້ຢ່າງລະ 10 ໃບນີ້ເດີ. ແລ້ວກໍມີນີ້ ໃສມີຫຍັງອີກແດ່? ແມ່ນຫຍັງອັນນີ້ນະ ເພິ່ນຮ້ອງນະ? ນະເນາະ ນີ້ດານະ ອັນນີ້ ຮະ ຄູ່ຫາບນ້ຳເນາະ. ຕັກນ້ຳ ຄູ່ຕັກນ້ຳ. ເອົາ ແລ້ວກະສຸດທ້າຍບາດນີ້ ຕີໝາກເຜັດ ນີ້ ບໍ່ຕ້ອງຄິດຮອດເລີຍຜົວ ໃຫຍ່ແຮງພີ່ນ້ອງເອີຍ. ບໍ່ຍາກ ຄ້ອນໃສ່ໂລດຜົວນະເດີ ສາກກະເບືອໃສ່ມັນໂລດ ບັດນີ້ເດີ ນີ້ໃຫຍ່ຊ່ຳ ໃສ່ງ່ອນມັນໂລດ. ເອົາ ໂອ້ຍ ພີ່ນ້ອງເອີຍ ເອົາ ກໍຖືວ່າເນາະ ຈັດໜັກຈັດເຕັມ ສົມທີ່ເຮົາ ນີ້ແຫຼະພີ່ນ້ອງເນາະ ສົມທີ່ທາງແມ່ເພິ່ນຕັ້ງມຸກຕັ້ງໃຈຢາກຊ່ອຍ ທາງບໍ່ແຊງກະໃນນາມຕາງໜ້າ ໃນນາມສະພານບຸນ ກະຖືວ່າຈັດແຈງ ເອົາປານນັ້ນນະ. ເອົາ ຫຍັບໄປພຸ້ນລູກ ຍັງບໍ່ວາງເດີ. ກະເລີຍ ນີ້ແຫຼະພີ່ນ້ອງເນາະ ໄລ່ມາແນວຢູ່ແນວກິນ ຂອງໃຊ້ຂອງເຮືອນຄົວ ກະຖືວ່າລະດັບໜຶ່ງບາດນີ້. ດີໃຈນຳເດີເອື້ອຍເດີ. ຈັດແຈງບາດນີ້ ເບິ່ງເອົາເອງໄດ້ບາດນີ້ເດີ. ເຂົ້າສານກໍໜຶ່ງກະສອບເນາະ. ເພິ່ງຫຼາຍມື້ຫຼາຍເດືອນເຕີບຢູ່ດອກພີ່ນ້ອງເນາະ. ບາດນີ້ກໍເບິ່ງ ໃຊ້ເປັນຢູ່ບໍ່ເງິນນະ? ຈ້າງເຕະ ເຕະປະ ໃຊ້ເປັນບໍ່? ໄດ້. ເອົາ ເຫຼືອຢູ່ 200,000 ກີບພີ່ນ້ອງເນາະ. ອັນທາງແມ່ເພິ່ນຝາກມາໃຫ້ ແລ້ວບໍ່ຊຽງ ເພາະບໍ່ຢາກຊື້ເບິດ ກໍເລີຍໄວ້ໃຫ້ເງິນຕິດໂຕລາວນຳແດ່ ເພື່ອຊື້ຂອງທີ່ຈຳເປັນຕ້ອງໃຊ້. ບາງເທື່ອລູກເຈັບໄຂ້ໄດ້ປ່ວຍເນາະ ຊື້ດອກຊື້ຢາ. ອັນເຈືອງບອກໃຫ້ລາວນົບມືເອົາເດີ. ໂດຍ ມັນກໍຂໍໄວ້ ຂອບໃຈ. ໂດຍ ເອົາເອື້ອຍເດີ. ໂດຍ ເອົາ ເອີຍ ໂດຍລູກ. ເອົາ ເຈົ້າເຫັນເຄື່ອງຂອງເບິດຢູ່ບໍ່ລະ? ໂດຍ ເຫັນ. ກົດຕໍ່ມຸມແລກແລ້ວຖ່າຍຮູບໃຫ້ອ້າຍແດ່. ຕົວຂາວນີ້ ເອົາ ຫຍັບມາພີ້ລູກ ຫຍັບມາພີ້ ໃຫ້ມັນເຫັນ ໃຫ້ປ້າດຸງເຫັນແດ່. ເອົາ ຈຸນັ້ນນະ. ຫຍັບມາອີກໜ້ອຍໜຶ່ງ ເຫັນຢູ່ບໍ່? ໜຶ່ງ ເອົາ ນົບມືກ່ອນ ນົບມື ນົບມື. ກໍ ໄດ້ແລ້ວເນາະ. ໂອເຄ ໄດ້ເນາະ. ເຮັດຈັ່ງໃດບາດນີ້ ເຮົາມີແຕ່ວ່າ ດຽວຊິໃຫ້ທາງຄອບຄົວເພິ່ນນັ້ນແຫຼະ ຝາກຂອບອົກຂອບໃຈເນາະ. ຂອບບຸນຂອບຄຸນ ອວຍພອນອວຍໄຊໃຫ້ທາງຜູ້ໃຫຍ່ໃຈບຸນພີ່ນ້ອງເອີຍ. ບອກລາວແດ່ເຈືອງ ໄດ້ຢູ່ບໍ່? ນັ້ນກໍໃຫ້ລາວວ່າ ເຕະ ຍັງມາເກົ້າມາເກັດ ອອນແລ້ວກໍຊ່ວຍຫຍັງນະ. ຂອບໃຈຜູ້ໃຫຍ່ທີ່ເພິ່ນມານີ້ນະ. ຂອບໃຈ ມາເກົ້າມາເກັດ ປາຍລຽວ ກໍເຄື່ອງນີ້ ອວຍພອນອວຍໄຊຫັ້ນແຫຼະ. ໂດຍ ຊັ້ນກໍອັນນີ້ແຫຼະ ເຈືອງມາແນະນຳເຈົ້າວ່າ ໂດຍ ໃຫ້ລາວວ່າຕາມເດີ. ໂດຍ. ໂອເຄພີ່ນ້ອງ ດຽວຊິໃຫ້ເຈືອງໃຫ້ລ່າມເຮົາອັນນີ້ກ່ອນ ຈະດີກວ່ານະ. ໂດຍ ກ່ອນລະໄປ. ໂອ້ຍເນາະ ເບິ່ງເຄື່ອງຂອງພີ່ນ້ອງເອີຍ ເຕັມຄາລາເບວເລີຍ. ເອົາເນາະ ໝຸນຢູ່ຈັກໜ່ອຍ. ໂດຍ ສະບາຍດີເດີ. ໂດຍ ເອົາເນາະ ໃນລ່າມເຮົາມື້ນີ້ກໍຖືວ່າສຸດໆແລ້ວມື້ນີ້ກໍ ເອົາ ຕາມນັ້ນແຫຼະ ເຈົ້າບອກໃຫ້ເພິ່ນວ່າ ໂດຍ ວ່າຕາມລາວ. ປາຍ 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 ຣັງຄືປາຍນັ້ນນະ. ເນຍ ບາດນະກ່ອນເປຫຳ. ຊື່ແນວໃດວະ? ບອກແຄ່ວ່າຜູ້ໃຫຍ່ໃຈບຸນກໍພໍລູກ. ຂອບໃຈຜູ້ໃຫຍ່ໃຈບຸນຫຼາຍໆເດີ ກໍໄຕ ຂອບໃຈຜູ້ໃຫຍ່ໃຈບຸນຫຼາຍໆ ໄປ. ເວົ້າຫຼັງ ໆ ໄປກະຊ່າງໆ. ຂອບໃຈເພິ່ນຫຼາຍໆ. ເອົາ ໃຫ້ລາວເວົ້າຫຼັງໆໂລດ. ປາກຊ່າງໆເລີຍເນາະ. ຂອບໃຈຜູ້ໃຫຍ່ໃຈບຸນຫຼາຍໆເດີ. ຂອບໃຈຜູ້ໃຫຍ່ໃຈບຸນຫຼາຍໆເດີ. ຂໍໃຫ້ຜູ້ໃຫຍ່ໃຈບຸນຢູ່ດີ ວ່າຕາມລູກ ວ່າຕາມບ່າວເພິ່ນ. ໃຈບຸນມີແຮງ. ຂໍໃຫ້ຜູ້ໃຫຍ່ໃຈບຸນຢູ່ດີມີແຮງ. ເອົາໄປນະບັງ. ໂດຍ. ໄປຈ້າງ ໃຫ້ຢູ່ເຢັນເປັນສຸກ ໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈເດີ. ສຸກກາຍສະບາຍໃຈເດີເນາະ. ນອນຫຼັບຂໍໃຫ້ໄດ້ເງິນໝື່ນ. ຫຼັບໄດ້ເງິນໝື່ນ. ປາກຊ່າງໆ ຕື່ນມາຂໍໃຫ້ໄດ້ເງິນແສນ. ຕື່ນມາຂໍໄດ້ເງິນແສນ. ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມຈົ່ງຈະເລີນເດີ. ເປັນຄວາມຈະເລີນເດີ. ຕະປ້າຍອະມາ. ສາທຸ. ໂດຍ ອ່ະ ສາທຸເນາະ. ບໍ່ຕິລາວພີ່ນ້ອງເນາະ ແຕ່ວ່າກະ ໂອ້ຍ ດີໃຈມີເຄື່ອງທອງແລ້ວ. ໂດຍ ອ່ະ ສາວເຈືອງມາພີ້ເຮົາບັດນີ້ ດຽວອ້າຍຊິສັ່ງລາລາວກ່ອນ ບັດນີ້ຊິໄດ້ ເຮົາກໍຊິໄດ້ເດີນທາງ ມີແຕ່ວ່າສະຫຼັບໝູນວຽນກັນຢູ່ນີ້ແຫຼະພີ່ນ້ອງເອີຍ. ເນາະ ເອົາລູກ ເອົາ ຮັບເອົາ ເຈົ້າ ປະດະກ່ອນເດີ. ໂອເຄ ເອົາ ໃຈເນາະ. ອັນນີ້ໝໍ້ໜຶ່ງເດີ. ເອົາ ເອົາເ ເອົາ ເບິ່ງເດີນະ ເຮືອນຫັກເດ້ ຢ້ານເຮືອນລົ້ມເດ້ພີ່ນ້ອງ ເຄື່ອງຂອງຫຼາຍຄັບ. ມັນຄືຄວາຍແທ້ນີ້ ນັ່ງຢູ່ດີໆ ໂລດ ຫົ້ມລົງໂລດ. ເຮີ້ຍ ເຫັນບໍ່ນີ້? ໂອ້ ເນາະ ເຄີຍຕຳຢູ່ບໍ່ນີ້? ເຈັບ. ເຈົ້າເຄີຍຕຳບໍ່? ໂປະໃສ່ນີ້ເນາະ. ເອົາ ພາກັນຈັດແຈງເອົາບາດນີ້ເດີ. ເຮົາຊິໄດ້ເດີນທາງກ່ອນບາດນີ້ເດີ. ບອກນັ້ນແຫຼະ. ນັ້ນໄປນະ ໄປ ຍ່ຽວເມືອນະ ໃຫ້ຈູເດີ. ດຽວຊິມາຢ້ຽມມາຢາມໃໝ່ອີກລອບໜ້າເດີ ລອບໜ້າ ລອບໜ້າ ຖ້າມີໂອກາດ. ເນາະ ເອົາ ສູ້ໆເດີ. ສູ້ໆ ນີ້ຊິ ນິ້ວມືຊິ ນິ້ວມືຊິ. ເຮັດໄປຊິ ເອົາ ພະເຢຊູນ້ອງເອີຍ. ບໍ່ເປັນຫຍັງ ບໍ່ເປັນຫຍັງ ເຂົ້າໃຈຢູ່. ໃຈ ມີແຕ່ຊິໄຫ້ໄດ້ ເປັນຈັ່ງໃດນະ ຄືໄຫ້ເກັ່ງແທ້ດຽວນີ້ ໄຫ້ດີໃຈບໍ່? ຫື? ເອີຍ ໂດຍ ນ້ອງເອີຍ. ໂດຍ ບໍ່ເປັນຫຍັງເອີຍ ສູ້ໆເດີ ບໍ່ຕ້ອງຄິດຫຼາຍບັດນີ້. ພະເຢຊູ ມັກກັນ ຄົນນີ້ແຫຼະພີ່ນ້ອງ ຫາຢູ່ຫາກິນເນາະ. ກິນປາ ໄປສະເລີ ເຮົາເດີນທາງກ່ອນບັດນີ້ເດີ. ເອົາ ຢູ່ດີມີແຮງ ສະບາຍດີກ່ອນລະ ສະບາຍດີປ້າລຸງກ່ອນ. ສະບາຍດີ. ໂດຍ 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 ໂດຍ. ເອົາ ເຮົາຂໍໄມແດ່ ອັນລູກນ້ອຍລາວ ດຽວໃຫ້ເພິ່ນຂຶ້ນມາພີ່ນ້ອງ ເພາະວ່າເຮົາເຂົ້າກ້ອງຫຼາຍ ຢ້ານມັນອັນນີ້ ກົດເພິ່ນປິດຢູທູບເນາະ. ເອົາລະ ຕິດສະໄມ ເອົາ ຈັດແຈງແມ່ນເດີ ບັດນີ້ເດີ ເອົາກັບກ່ອນເດີ. ໂດຍ ໂດຍ ໄປລະ ອ່ະ ໂອ້ຍເນາະ ໄປ ເຮົາລົງບັດນີ້ເຮົາ. ໂດຍ ໂດຍ ອ່ະ ໄປພີ່ນ້ອງເອີຍເນາະ. ບໍ່ເຫັນເດີເດັກນ້ອຍເດີ ຕັດແຕ່ມຸມເຮືອນລາວນີ້ແຫຼະ. ບັດນີ້ພີ່ນ້ອງເອີຍ ກະພາລະກິດເນາະ ກະຖືວ່າລຸລ່ວງໄປດ້ວຍດີພີ່ນ້ອງເອີຍເນາະ. ບໍ່ຊຽງກັບທາງນ້ອງເຈືອງ ເດີນທາງມານຳກັນສອງ ມື້ນີ້ມື້ທີສອງ ມາມື້ວານນີ້ບໍ່ສຳເລັດເນາະ ລົດອັນເຂົາເຈົ້າລັດຂ້າງທາງ ກໍເລີຍມາບໍ່ໄດ້ ແຕ່ມາມື້ນີ້ມາຮອດເຈົ້າເຖິງ ແລ້ວກໍໄດ້ເຫັນຕົວຈິງນຳກັນ ແລ້ວກໍມີແຕ່ວ່ານີ້ແຫຼະພີ່ນ້ອງເອີຍເນາະ. ຖ້າມີຫຍັງເພີ່ມເຕີມຈັ່ງໃດກໍນີ້ແຫຼະເນາະ ຂຶ້ນນຳພີ່ນຳນ້ອງເດີພີ່ນ້ອງເດີເນາະ. ອັນນີ້ກໍທາງຜູ້ໃຫຍ່ໃຈບຸນ ທາງແມ່ເພິ່ນໄດ້ຮັບໄດ້ຊົມໃນຊ່ອງຂອງທາງບໍ່ຈັນ ແລະມອບໝາຍໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ເນາະ. ມື້ນີ້ກໍມາບຸກເຖິງທີ່ ເບິ່ງນຳກັນຕົວຈິງ ກໍມອບແນວຢູ່ແນວກິນໃຫ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ໄປເນາະ ກໍຊິໄດ້ລ່ຳລາຂໍຕົວເດີນທາງເດີພີ່ນ້ອງເດີເນາະ ກັບຄືນສູ່ກ່ອນບັດນີ້ພີ່ນ້ອງເນາະ. ວຽກງານເບິ່ງຕິດຕາມທາງເຄສຂອງທາງນ້ອງລາລາ ແລະກໍທາງອາເຈືອງນຳແດ່ພີ່ນ້ອງເນາະ. ສະຫຼັບໝູນວຽນເບິ່ງນຳກັນເນາະພີ່ນ້ອງເນາະ. ເອົາເນາະ ຂອບມຸກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງແມ່ໃຈດີເນາະ ຢູ່ທາງຕ່າງປະເທດພ້ອມຄອບຄົວຫຼາຍໆເດີເນາະ. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເນາະ. ວຽກງານການສ້າງທຸລະກິດຕ່າງໆ ກໍຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ລາກັບພາບບັນຍາກາດນີ້ແຫຼະພີ່ນ້ອງເນາະ ກັບເຮືອນນ້ອຍ ຄັນຊິເວົ້າວ່າເຮືອນນ້ອຍຄອຍຜົວກໍບໍ່ແມ່ນແລ້ວເນາະ ເຮືອນນ້ອຍຜິດຫວັງ ເຮືອນນ້ອຍຜິດຫວັງ ຜົວຖິ້ມໄປເອົາເມຍໃໝ່ເນາະ. ລາກ່ອນ ບາຍບາຍເດີພີ່ນ້ອງເດີ ກັບມາເຈືອງເນາະ. ໄປເຮົາເນາະ.